ລິບນີ້ເນາະ ເປັນຄລິບທີ່ວ່າຫຼາຍໆຄົນລໍຄອຍທີ່ຢາກໃຫ້ຂ້ອຍຈະເຮັດ ເພາະວ່າຂ້ອຍຈະມາເຮັດກ່ຽວກັບການຂີ່ເຄື່ອງຢູ່ໃນລະບົບແອັບອະນຸສິດເນາະ. ເຊິ່ງເຄື່ອງຈະມີປະມານນີ້ ອັນນີ້ເປັນສະໝຸນໄພເນາະ ເຊິ່ງກໍຊິອະທິບາຍໄວ້ເລີຍວ່າ ການທີ່ເຮົາຈະຂີ່ເຄື່ອງນີ້ ເຮົາຕ້ອງຮູ້ຂະໜາດກ່ຽວກັບສິນຄ້າທີ່ເຮົາຈະຂີ່ ຄືຕົວຢ່າງນີ້ເນາະ ສິນຄ້າຂ້ອຍເປັນສະໝຸນໄພ ແລ້ວການທີ່ເຮົາຈະຂີ່ ເຮົາຕ້ອງຮູ້ຂະໜາດ ເຮົາຕ້ອງແທກຄວາມກວ້າງ ຄວາມຍາວ ມາບວກໃສ່ກັນວ່າຖືກເທົ່າໃດ. ຕົວຢ່າງນີ້ 10 ຊັງຕີ ແລ້ວອັນນີ້ 10 ຊັງຕີ ມາບວກເຂົ້າກັນເປັນ 20 ແມ່ນບໍ່? ແຕ່ອະນຸສິດເຂົາເຈົ້າໃຫ້ໃສ່ຂັ້ນຕ່ຳ 40 ຊັງຕີ ແລະ ນ້ຳໜັກ 1 ກິໂລກຣາມ ສະນັ້ນເຮົາກໍໃສ່ເປັນ 40 ແລ້ວກໍໃສ່ 1 ກິໂລກຣາມເລີຍເນາະ ໃຫ້ທຸກຄົນໃສ່ແບບນັ້ນ. ເຊິ່ງການໄລ່ເງິນຂອງເຂົາເຈົ້າ ເຂົາເຈົ້າຈະໄລ່ໃຫ້ອັດຕະໂນມັດ ເວລາເຮົາພິມຂະໜາດ ແລ້ວກໍພິມນ້ຳໜັກໃສ່ຢູ່ໃນນັ້ນ ເຂົາເຈົ້າຈະໄລ່ໃຫ້ເຮົາເລີຍ. ແລະ ຂັ້ນຕອນຕໍ່ໄປເນາະ ເຮົາມາເລີ່ມວິທີການຂີ່ເຄື່ອງຢູ່ໃນແອັບອະນຸສິດກັນເລີຍເນາະ. ຂັ້ນຕອນທຳອິດເນາະ ເຮົາເຂົ້າມາທີ່ແອັບອະນຸສິດກັນເລີຍເນາະ ກໍຄືຈະເປັນແອັບຕົວນີ້ ກົດເຂົ້າໄປເນາະ. ເຊິ່ງຂ້ອຍຈະສອນຢູ່ສອງແບບເນາະ ສຳລັບການຂີ່ເຄື່ອງຢູ່ນີ້. ແບບທີໜຶ່ງກໍຄື ທຸກຄົນເຫັນປຸ່ມນີ້ບໍ່? ເປັນປຸ່ມໝາຍບວກ ໃຫ້ທຸກຄົນກົດເຂົ້າມາເລີຍເນາະ. ກົດເຂົ້າມາແລ້ວ ຕົວນີ້ກຳນົດເອງເນາະ ກໍຄືມັນຈະມີຫຼາຍໆຢ່າງໃຫ້ເລືອກ ບໍ່ວ່າຈະເປັນລົດອີ່ຫຍັງຕ່າງໆເນາະ. ສະນັ້ນເຮົາໃສ່ກຳນົດເອງກໍໄດ້ເນາະ. ແລະ ຊື່ພັດສະດຸນີ້ແມ່ນທຸກຄົນຂາຍອັນໃດໃຫ້ໃສ່ຕາມນັ້ນເນາະ. ຄືຂ້ອຍຂາຍສະໝຸນໄພ ຂ້ອຍໃສ່ວ່າສະໝຸນໄພເນາະ. ແລະ ຂະໜາດໃສ່ 40 ຊັງຕີແມັດຂັ້ນຕ່ຳ, ນ້ຳໜັກແມ່ນ 1 ກິໂລກຣາມ. ຖ້າວ່າຈ່າຍປາຍທາງເນາະ ຈ່າຍປາຍທາງເຮົາໃສ່ວ່າເກັບປາຍທາງ COD ເນາະ. ຖ້າວ່າບໍ່ໄດ້ຈ່າຍປາຍທາງກໍຄືເຮົາບໍ່ເກັບ. ແລະ ກໍລະນີທີ່ວ່າເຂົາເຈົ້າໂອນເງິນຈ່າຍຕົ້ນທາງໃຫ້ເຮົາ ເຮົາກໍໃສ່ວ່າຈ່າຍແລ້ວເນາະ. ຖ້າວ່າເຂົາຢາກໃຫ້ເຂົາຈ່າຍເງິນເອງຢູ່ເນາະ ເຮົາໃສ່ວ່າຍັງບໍ່ຈ່າຍ ປະມານນີ້. ອັນນີ້ເນາະ ຂ້ອຍຈະໃສ່ເກັບປາຍທາງເນາະ. ເຊິ່ງລາຄາຂອງຂ້ອຍແມ່ນ 350,000 ກີບເນາະ. ພິມໄປນີ້ເລີຍ. ເວລາເຮົາໄດ້ COD ແລ້ວ ລູກຄ້າໄປເອົາເຄື່ອງເນາະ ໄປເອົາເຄື່ອງແລ້ວກະ ເວລາບໍລິສັດຈະໂອນເງິນມາໃຫ້ເຮົາ ແມ່ນເຂົາເຈົ້າຈະຫັກຢູ່ 1,000 ກີບເນາະ ຕໍ່ຄັ້ງເນາະ ສຳລັບເງິນຫຼັກແສນເນາະ. ແລະ ຊື່ເນາະ ຊື່ຕົວນີ້ເປັນຊື່ຂອງຜູ້ຮັບເນາະ. ແລະ ເບີແມ່ນເບີຂອງຜູ້ຮັບ. ຕົວນີ້ແມ່ນເລືອກແຂວງປາຍທາງເນາະ ກໍຄືເຮົາຈະສົ່ງໄປໃຫ້ລູກຄ້າ. ແລະ ສຸດທ້າຍເນາະ ຈະເປັນການເລືອກສາຂາປາຍທາງ ກໍຄືລູກຄ້າໃຫ້ຝາກໄປສາຂາໃດ ເຮົາກໍກົດເລືອກເລີຍເນາະ. ໃຫ້ພິມຄຳວ່າສາຂາຂຶ້ນກ່ອນເນາະ. ກໍຄືຕົວນີ້ແມ່ນຂ້ອຍຈະຝາກໄປທີ່ສາຂາເມືອງກວັນເນາະ ກົດຕິກໃສ່. ຫຼັງຈາກທີ່ວ່າໃສ່ແລ້ວເນາະ ໃຫ້ເຮົາກົດບັນທຶກເນາະ. ໂອເຄ ຫຼັງຈາກທີ່ກົດບັນທຶກແລ້ວ ເຮົາສັງເກດເບິ່ງສ່ວນນີ້ເນາະ. ສ່ວນນີ້ຈະເປັນການທີ່ວ່າເຮົາໄປຢືນຢັນສາຂາວ່າເຮົາຊິໄປຝາກສາຂາໃດເນາະ. ຢ່າງເຊັ່ນເມື່ອກີ້ເນາະ ເຄື່ອງທີ່ຂ້ອຍຂີ່ແມ່ນຕົວນີ້ເນາະ ຝາກໄປສາຂາສາມກ່ອນ ເຮົາຈະກົດຕິກແລ້ວກົດຢືນຢັນເນາະ. ແລະ ອີກກໍລະນີໜຶ່ງເນາະ ເຮົາມາທີ່ບ່ອນນີ້ເນາະ ອອກຈາກໜ້າແລ້ວ ເຮົາມາທີ່ຈັດການພັດສະດຸໄດ້ເນາະ. ກໍລະນີທີ່ວ່າເຮົາລືມກົດບັນທຶກແລ້ວ ມັນຈະມີພັດສະດຸສ້າງໃໝ່ເນາະ ແລ້ວເຮົາກົດຕິກໃສ່ ແລ້ວກົດຢືນຢັນ ເລືອກສາຂາທີ່ເຮົາຈະໄປຝາກໃຫ້ລູກຄ້າເນາະ ກໍຄືນະຄອນຫຼວງ ສາຂາຂ້ອຍຝາກປົກກະຕິແມ່ນດົງຄຳຊ້າງເນາະ ແລ້ວກົດຢືນຢັນ. ແລະ ປຸ່ມຕໍ່ມາກໍຄືລໍຖ້າກົດຮັບເນາະ ກໍຄືຕົວນີ້ແມ່ນເຮົາຈະລໍຖ້າໃຫ້ທາງພະນັກງານອະນຸສິດກົດຮັບ ເມື່ອເວລາເຮົາເອົາເຄື່ອງໄປຝາກເນາະ. ແລະ ບັດນີ້ເຮົາຈະມາເບິ່ງວິທີການຂຽນລາຍລະອຽດໃສ່ສິນຄ້າຂອງເຮົາວ່າເຮົາຊິຂຽນແນວໃດ. ກ່ອນທີ່ເຮົາຈະໄປຂຽນລາຍລະອຽດເນາະ ເຮົາຕ້ອງເບິ່ງ ID ຂອງເຮົາວ່າເປັນ ID ແນວໃດເນາະ. ມາເບິ່ງ ກົດເຂົ້າບ່ອນນີ້ເລີຍເນາະ ໂປຣໄຟລ໌ເຮົາເລີຍ. ກໍຄື ID ຂອງຂ້ອຍນີ້ 590374 ເນາະ. ຂ້ອຍຈະເອົາ ID ຕົວນີ້ໄປຂຽນຢູ່ໃນໜ້າສິນຄ້າເນາະ. ດຽວເຮົາມາເບິ່ງນຳກັນ. ຫຼັງຈາກທີ່ວ່າເຮົາຄີເຄື່ອງໃສ່ລາຍລະອຽດຫຍັງຮຽບຮ້ອຍແລ້ວ ຕໍ່ໄປເຮົາຈະຂຽນລາຍລະອຽດໃຫ້ພະນັກງານເນາະ ກໍຄືເຮົາຈະຂຽນແຕ່ ID ຂອງເຮົາທີ່ຂ້ອຍໃຫ້ເບິ່ງໄປເມື່ອກີ້ ປະມານນີ້ເນາະ. ເວລາເຮົາເອົາໄປຝາກແລ້ວ ເຮົາບອກພະນັກງານວ່າເຄື່ອງນີ້ແມ່ນຄີແລ້ວເດີ ມີແຕ່ວ່າກົດຢືນຢັນໃຫ້ເລີຍ. ສຳລັບການຂຽນແມ່ນປະມານນີ້ເນາະ. ອັນນີ້ຈະເປັນ ID ຂອງຂ້ອຍເນາະ. ເຮົາຈະຂຽນເປັນພາສາລາວ ຫຼື ພາສາອັງກິດກໍໄດ້ເນາະ. ຂຽນຄຳວ່າ ID ແລ້ວກະຕາມດ້ວຍຕົວເລກເນາະ. ກໍຄືຂອງຂ້ອຍນີ້ 590374 ແລະ ຢ່າລືມແມ່ນຈະໃສ່ຊື່ຜູ້ຮັບ ຫຼືວ່າເຮົາຂຽນແຕ່ຊື່ຜູ້ຮັບເລີຍກໍໄດ້ເນາະ. ອັນນີ້ຖືວ່າຈົບເນາະ ສຳລັບການຄີເຄື່ອງເອງຢູ່ໃນລະບົບແອັບອະນຸສິດ. ຖ້າຄິດວ່າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ. ແລະ ຜູ້ໃດຢາກຮູ້ຫຍັງ ຢາກໃຫ້ຂ້ອຍເຮັດຫຍັງ ສາມາດຄອມເມັນມາໄດ້ເລີຍ.